ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນັ້ນເຖີດ ສາທຸ ຍໍຂຶ້ນເລີຍເນາະ. ໄດ້ ແບບນີ້ກໍໄດ້ເນາະ. ໄດ້ແລ້ວ. ໂດຍໆ ເອົາກໍລຸກຄັ້ງອະທິຖາມິ ສາທຸ ສາທຸ ໄດ້ແລ້ວ ລູກຫຼານ ນີ້ບໍ່ຊື່ ຊື່ເພິ່ນຕາມນີ້ກໍໄດ້ ແລ້ວພໍຈະ ຜູ້ທີໜຶ່ງນີ້ ຂ້ານ້ອຍເອງເນາະ ບ່າວຕຽງທອງນີ້ 2 ລ້ານກີບ. ຜູ້ທີສອງນີ້ກໍເປັນເອື້ອຍປານນີ ແມ່ວຽງຄຳ ສອງທ່ານເພິ່ນນີ້ 100 ດອນ 100 ດອນກໍປະມານ 2 ລ້ານກັບ 1 ແສນກີບ. ຜູ້ທີສາມນີ້ກໍແມ່ສາວະນີ 1000 ບາດ ກໍປະມານ 6 ແສນໜ້ອຍໆເນາະ. ແລ້ວກໍຜູ້ທີສີ່ນີ້ ຜູ້ພັນສານິດ ແລ້ວກໍຄຸນນາຍອ່ອນ 2000 ບາດ ກໍປະມານລ້ານ 2 ແສນກີບ. ແລ້ວກໍຜູ້ທີຫ້ານີ້ ແມ່ປານີ ສຸນດາລາ ແລ້ວກໍແມ່ຄຸນປະສົງ ສຸນດາລານີ້ 60 ດອນ ປະມານລ້ານ 2 ແສນກີບ ປະມານນີ້. ຂໍຂອບອົກຂອບໃຈນຳລູກຫຼານທີ່ມີໃຈໃສສັດທາມາອຸປະໂມທະນາສ້າງວັດສ້າງວາ ສ້າງພຸດທະສາສະໜາຂອງເຮົາ. ເປຕານະ ບູຊາຈາກະຕາ ອຸຣາຣາ ປາຣັນຈາ ພິກຂຸນາມານຸປາຕິນນັງ ຕຸມຫິ ປຸນຍັງ ປາສຸຕັງ ອະນາປາກັນຕິ. ເອົາ ພີ່ນ້ອງເນາະ ສະບາຍດີເດີພີ່ນ້ອງ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍເນາະ. ມື້ນີ້ບ່າວຕຽງກໍຕາມສັນຍາ ພີ່ນ້ອງເອີຍ ເງິນໃນນີ້ມັນລ້ານກວ່າພຸ້ນແຫຼະ. ດຽວບ່າວຕຽງຊິເລືອກເບິ່ງໃບໃໝ່ເນາະ. ເອົາເງິນ 1 ລ້ານກີບກັບ 6 ແສນ 1 ລ້ານກີບນະ ຂອງບ່າວຕຽງທີ່ແຂ່ງບັ້ງໄຟກັບອາຈານບໍ່ຊະນະ ກໍເລີຍຊິເອົາແຂນຕົ້ນນີ້ລົງທຳບຸນ ເອົາລົງໂມທະນາຢູ່ວັດ ແລ້ວກໍຂອງແມ່ສາວະນີເນາະ ພີ່ນ້ອງ ເພິ່ນຝາກມາ 1000 ບາດ ປະມານ 6 ແສນ 6 ແສນໜ້ອຍໆນີ້ແຫຼະ ພີ່ນ້ອງເອີຍເນາະ. ຕີກົມໆກ່ອນກໍໄດ້ 6 ແສນກີບ ປະມານລ້ານຫົກ. ດຽວບ່າວຕຽງຊິໃຫ້ທາງຕູ້ແມ່ ຕູ້ນັ້ນເພິ່ນ ອັນນ່າ ແຂນໃຫ້ກ່ອນ ແຂນຕົ້ນໃຫ້ກ່ອນ ມື້ອື່ນຊິເອົາລົງເນາະ. ສະບາຍດີເດີແມ່ຕູ້. ສະບາຍດີ. ຕູ້ ເອົາ ຫານ້ອງລູກສາວຂ້ອຍ ເຊົາໄດ້ບໍ່ລູກ? ອັນນັ້ນເລືອກເບິ່ງເດີ ລ້ານຫົກ ເອົາໃບໃໝ່ຫັ້ນນະ ເລືອກໃບໃໝ່ ລ້ານຫົກແສນກີບ. ໂອ້ ອັນນັ້ນສີ່ຕົ້ນ ພີ່ນ້ອງເອີຍ ນີ້ບ່າວຕຽງຊື້ມາໃໝ່ຕົວນີ້ ຕໍ່ກັນເອົາກໍໄດ້ ມັນກໍຍັງບໍ່ເບິດ ລ້ານຫົກແສນກີບ ຖົງນີ້ຄືເກົ່າ ໂອ້ ເອົາມາໜ້ອຍດຽວ ຍັດລາຍດຽວເດີ ມັນຈັ່ງງາມ ຍັດແບບໃດ ເອົາທາງເໜືອມາຂຶ້ນຊິ ເອີ ທາງປາກ ນີ້ກໍໃຫ້ເພິ່ນແບ່ງ ພີ່ນ້ອງເອີຍເນາະ ແລ້ວກໍມື້ອື່ນຈະລົງໄປຖວາຍເພິ່ນ ລ້ານຫົກແສນກີບ. ໂອເຄນະ ດຽວມາຕໍ່ກັນມື້ອື່ນ ຫຼັງຈາກເຮັດແລ້ວ ແລ້ວເຮົາກໍຊິເອົາລົງໄປຖວາຍເພິ່ນ ພີ່ນ້ອງເອີຍ. ນ້ອງເຊົາແລ້ວ ມາແຕ່ຫາໝໍແລ້ວ ເຊົາບໍ່ລູກ? ເຊົາແລ້ວ ເຊົາແລ້ວ. ສະບາຍດີປ້າລຸງກ່ອນ ສະບາຍດີປ້າລຸງກ່ອນ ສະບາຍດີ ສະບາຍດີ ນາໆ. ໂອເຄ ພີ່ນ້ອງ ບ່າວຕຽງໃຫ້ເພິ່ນຫ້ອຍກ່ອນ ດຽວຈັ່ງມາຕໍ່ກັນເນາະ. ອ້າວ ພີ່ນ້ອງເອີຍເນາະ ຕໍ່ຈາກມື້ຄືນກ່ອນພຸ້ນແຫຼະ ທີ່ວ່າເຮົາໄດ້ນະ ຖ່າຍຄລິບ ພີ່ນ້ອງເອີຍເນາະ ເອົາເງິນມາໃຫ້ທາງແມ່ ຕູ້ແມ່ເພິ່ນກັບນ້າສາວເພິ່ນແຂນຕົ້ນໃຫ້ ແລ້ວເຮົາກໍເກັບລວບລວມກັນມາຕັ້ງແຕ່ຫຼາຍມື້ຫຼາຍເວັນແລ້ວ ພີ່ນ້ອງເອີຍເນາະ ກະວ່າຊິເອົາໄປຖວາຍຢູ່ວັດ ຕັ້ງໃຈໄວ້ ພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າເນາະ ພີ່ນ້ອງເນາະ. ມື້ນີ້ບ່າວຕຽງກະຊິເອົາຕົ້ນໄປຖວາຍ ພີ່ນ້ອງເອີຍ ຕົ້ນສາມັກຄີທີ່ເຮົາໄດ້ລິເລີ່ມ ບ່າວຕຽງ ແລກໆນະ ບ່າວຕຽງເຮັດຕົ້ນໜຶ່ງ ຕົ້ນຕົວນີ້ແຫຼະ ປະມານ 1 ລ້ານກີບ ພໍ່ແມ່ພີ່ນ້ອງເອີຍ ຜູ້ດຽວບ່າວຕຽງນະ 1 ລ້ານກໍປະມານ 2000 ບາດນີ້ແຫຼະ. ແລ້ວບາດນີ້ກໍມີເອື້ອຍປານນີແດ່ ແລ້ວກໍຜູ້ໃຫຍ່ໃຈດີແດ່ ເພິ່ນກໍຊ່ອຍເຂົ້າມາເນາະ ແລ້ວກໍແມ່ສາວະນີ 1000 ບ່າວຕຽງກໍແຂນໃຫ້ເພິ່ນ. ຕະກີ້ມັນມີສີ່ຕົ້ນ ພີ່ນ້ອງເນາະ ແຕ່ ແລກໆດີນະ ຕົ້ນດຽວສອງຕົ້ນ ແລ້ວກໍຂຶ້ນມາເລື້ອຍໆ ຈົນຫ້າຕົ້ນບາດນີ້. ແລ້ວກໍລ່າສຸດນີ້ ທັງບ່າວຕຽງແຂ່ງບັ້ງໄຟກັນກັບບ່າວຈັນ ບ່າວຕຽງກໍແພ້ ກໍພະນັນກັນວ່າຜູ້ໃດແພ້ ຫຼືວ່າຜູ້ໃດບໍ່ຊະນະກໍເອົາເງິນເຂົ້າທຳບຸນຢູ່ວັດ. ບ່າວຕຽງກໍພໍດີເຮັດຕົ້ນພໍດີ ແລ້ວມາເພີ່ມຕົວນີ້ ພີ່ນ້ອງເອີຍເນາະ ຕົ້ນໜຶ່ງອີກ 1 ລ້ານກີບ ລວມແລ້ວຂອງບ່າວຕຽງນະ 2 ລ້ານກີບເນາະ ພີ່ນ້ອງ. ຂອງບ່າວຕຽງນະ 2 ລ້ານກີບ ປະມານ 4,000 ບາດ 3,000 ກວ່າບາດນະ ແຕ່ວ່າໃຫ້ເປະໆແທ້ບໍ່ເປະ ແຕ່ວ່າຄ່າວໆນະ ປະມານ 3,000 ແກ່ໆ ເກືອບ 4,000 ບາດ. ແລ້ວກະຂອງແມ່ສາວະນີ 1,000 ກັບ 1,000 ກໍປະມານ 600,000 650,000 ກໍບໍ່ຮອດ ມັນ 630,000 ປາຍນີ້ແຫຼະ ຕີແຕ່ 600,000 ກໍໄດ້ ມັນກົມໆ ພີ່ນ້ອງເນາະ. ແລ້ວກະຂອງເອື້ອຍປານີນີ້ 100 ດອນກໍປະມານ 2,100,000 ກີບ ກໍເທົ່າໃດລະ ສາມ ສີ່ 4,600,000 ເນາະ 4,600,000 ກີບ ພໍ່ແມ່ພີ່ນ້ອງເອີຍ. ແລ້ວກະ 4,600,000 ກີບ ແລ້ວກະມີເງິນຜູ້ໃຫຍ່ໃຈບຸນອີກເນາະ ເພິ່ນຝາກຮ່ວມກັນມາ ຮ້ອນໆໆ ພີ່ນ້ອງເອີຍເນາະ. ມີອັນນ່າ ຜູ້ພັນສານິດ ແລ້ວກະອັນນ່າ ຄຸນນາຍອ່ອນເນາະ 2,000 ບາດນີ້ ພີ່ນ້ອງເອີຍ ເພິ່ນຝາກມາເນາະ. 2,000 ບາດນີ້ກະປະມານ 1,200,000 ເນາະ 1,200,000 ແລ້ວກະມີອັນນ່າ ແມ່ຄຸນປະສົງເນາະ ສຸດດາລາເນາະ ແລ້ວກະແມ່ປານີ ຄຸນດາລາ 60 ດອນ 60 ດອນນີ້ກະປະມານ 1,200,000 ກີບ ປະມານນີ້ພີ່ນ້ອງເອີຍ. ລວມໆກັນແລ້ວນີ້ກະ ໂທລະສັບຢູ່ໃສ 4 ລ້ານ 5 ລ້ານ ມັນ 6 ລ້ານກວ່າແຫຼະຕອນນີ້ນະ ພີ່ນ້ອງເອີຍເນາະ 6 ລ້ານກວ່າ. ເຮົາກໍຊິເອົາໄປຖວາຍປະມານໝື່ນກວ່າບາດ ໝື່ນນິດໆ ທັງເບິດນີ້ເປັນເງິນໄທ ເປັນເງິນດອນກໍປະມານ 300 ກວ່າດອນນະ ທັງເບິດນີ້ນະພີ່ນ້ອງເອີຍ 300 ກວ່າດອນ ເກືອບ 400 ເນາະ. ນີ້ງາມບໍ່ພີ່ນ້ອງເອີຍເນາະ? ທັງເບິດທັງມວນນີ້ເຮົາກໍຊິຖວາຍເຂົ້າວັດເນາະ ແລ້ວກໍທຳບຸນຕໍ່ໄປ ພໍ່ແມ່ພີ່ນ້ອງເອີຍ ໃຫ້ເພິ່ນໄປບູລະນະວັດ ຫຼືວ່າເຮັດຫຍັງກ່ຽວກັບວັດກັບວາ ແລ້ວກໍທຳບຸນເນາະພີ່ນ້ອງເນາະ. ໄປ ວັນນີ້ເຮົາກໍລົງວັດລົງວາກັນເລີຍ ເພື່ອບໍ່ເປັນການເສຍເວລາພີ່ນ້ອງເອີຍເນາະ ເພາະວ່າມື້ບຸນນະມັນຊຸນລະມຸນ ເຮົາກໍເລີຍບໍ່ໄດ້ລົງຖວາຍ ເພາະວ່າມັນຈັກແມ່ນຫຍັງແມ່ນຢາພີ່ນ້ອງເອີຍເນາະ. ກໍເລີຍວ່າ ເອົາ ໃຫ້ແລ້ວບຸນກ່ອນ ລົງຖວາຍນຳດັງກໍໄດ້ ເພາະຈັ່ງໃດເຮົາກໍຊິເຮັດບຸນຢູ່ແລ້ວນະພີ່ນ້ອງເອີຍເນາະ. ໄປ ລົງໄປເຈີກັນຢູ່ວັດພີ່ນ້ອງເອີຍ ບາດນີ້. ຍັງ ຍັງ ກໍເລີຍກໍວ່າ ຈັກເພິ່ນວ່າ ເພິ່ນວ່າເອົາໄປໂຮມໂພ ຕົວນີ້ກໍໄດ້ຕິເນາະ ຫຼືວ່າໄປໂຮມໂພ ເຈົ້າຊິຖ່າຍຮູບເດ້ ມັນຈັ່ງ ມາ ມາ ກັນແດ່ ມາ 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 ພະໜ້າເຈົ້າເກືອຂອງບຸນເດ້ນີ້ ໂດຍ ມີສີສັນ ງາມພີ່ນ້ອງເອີຍເນາະ. ແລ້ວ ລືມເອົາແພມາຊ້ຳ. ຮະ? ບໍ່ ບໍ່ ຍັງບໍ່ໄດ້ມີຫຍັງເລີຍ. ເປັນໄງເນາະ ທາງແມ່ພໍ່ມາແລ້ວ. ມາກາບນະມັດສະການເລີຍ. ພໍ່ລູກຫຼານດີມີແຮງ. ໂອ້ຍ ບໍ່ໄດ້ ຂໍອະນຸຍາດເດີພໍ່ເດີ. ມື້ບຸນຢ້ານວ່າຍາກກໍເລີຍບໍ່ໄດ້ມາຖວາຍ. ຢ້ານວ່າຫຍຸ້ງຍາກຈັກອີ່ຫຍັງອີ່ຫຍາເນາະ. ກໍບໍ່ເວົ້າເລີຍ. ໂດຍ ກໍເລີຍວ່າໃຫ້ມັນແລ້ວກ່ອນ. ສຳລັບປີ ອັນນີ້ກໍພໍດີໃນເນື່ອງໂອກາດວ່າບຸນໃຫຍ່ຫັ້ນແຫຼະ ຍາພໍ່. ທາງເຮົາກະ ເຂົ້ານຳຫຼັງ ໂດຍກະໄດ້ປະກາດໃນຄລິບໃນຫຍັງແດ່ກະ ເງິນເຮົາຂ້ານ້ອຍເອງນີ້ 2 ລ້ານຢູ່ໃນນີ້. ເລີ່ມຕົ້ນຈະພາເຮັດຕົ້ນ ແລະເອົາເງິນເຂົ້າມາຖວາຍວັດ ເພື່ອວ່າມີແນວເຮັດແນວສ້າງ ກໍຫາເງິນເຂົ້າວັດຫັ້ນແຫຼະເນາະ. ແລ້ວກໍມີຫຼາຍຄູ່ຫຼາຍຄົນ ຜູ້ໃຫຍ່ເພິ່ນກໍຢາກເຮັດນຳນະ. ກໍຕອນນີ້ກໍຍອດກໍ 7 ລ້ານ 1 ແສນກີບ ປະມານນີ້ແຫຼະ. ຄ່າວໆ ວ່າປະມານ 7 ລ້ານກໍໄດ້ ຕົວເລກກົມໆ ທັງເບິດ ມີຢູ່ທາງຕ່າງປະເທດ ທາງຝັ່ງໄທນຳແດ່. ເພິ່ນຝາກມາ ບ່າວຕຽງກໍມາເຮັດ ພີ່ນ້ອງ ຫ້າຕົ້ນທັງເບິດ. ມັນຊິມີໃບ 50 ໃບ 20 ນີ້ແຫຼະ ໃບ 10 ໃບ 5 ເນາະ ແລ້ວກໍຖວາຍໃຫ້ທາງວັດ. ເຈົ້າ ເຮົາຊິຖວາຍ ເຮົາກໍໄຫວ້ພະກ່ອນ. ໂດຍ ໂດຍ ໃຫ້ພະສາລະວັດພາຖວາຍ. ໂດຍ ໂດຍ ໃຫ້ໄດ້ບຸນໄດ້ກຸສົນນຳກັນລູກຫຼານ ບໍ່ວ່າໃກ້ວ່າໄກ ຢູ່ໃສກໍແລ້ວແຕ່ເນາະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິມິນາ ສະກາເລນະ ຕັງ ພຸດທັງ ອະພິປູຊະຍາມະ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ. ອິມິນາ ສະກາເລນະ ຕັງ ສັງຄັງ ອະພິປູຊະຍາມະ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ຕະຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. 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 ພຸດທັງ ສະຣະນັງ ຄັດສາມິ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາ ມິ. ປີ ທຳມັງ ສະລະນັງ ຄັດສາມິ. ທຸຕິຍຳປີ ສັງຄັງ ສະລະນັງ ຄັດສາມິ. ທຸຕິຍຳປີ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປີ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປີ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປີ ທຳມັງ ສະລະນັງ ຄັດສາມິ. ຕະຕິຍຳປີ ທຳມັງ ສະລະນັງ ຄັດສາມິ. ຕະຕິຍຳປີ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປີ ສັງຄັງ ສະລະນັງ ຄັດສາມິ. ຕິສະລະນະກຳມະນັງ ນິທິຕັງ ມະ ພັນເຕ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະ ສິກຂາປະທານິ ສີເລນະ ສຸຄະຕິງ ຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ເຕ ສັງໂຄ ໂຫມິ ສາທຸໂນ ພັນເຕ ສັງໂຄ ໂຫມິ ສາທຸໂນ ພັນເຕ ສັງໂຄ ໂຫມິ. ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສຸທິນນັງ ວັດຕາເມ ທານັງ ອາສວັກຂະຍາວະຫັງ ໂຫຕຸ. ທຸຕິຍຳປິ ຕະຕິຍຳປິ ສຸທິນນັງ ວັດຕາເມ ທານັງ ອາສວັກຂະຍາວະຫັງ ໂຫຕຸ. ໂຫຕຸ. ໃຫ້ໃໝ່. ເຮົາໄດ້ຍິນດີຖວາຍທານ ການທີ່ຖວາຍຂອງທັງຫຼາຍເຫຼົ່ານີ້ ຂໍໃຫ້ຮອດໃຫ້ເຖິງ ສັບພະສັດທັງຫຼາຍ, ເຈົ້າກຳນາຍເວນທັງຫຼາຍ, ຍາດຂອງຂ້າພະເຈົ້າທັງຫຼາຍ. ອິມານິ ອິມານິ ມະຍັງ ພັນເຕ ມະຍັງ ພັນເຕ ກະປາລຸກຂັງ ກະປາລຸກຂັງ ປະລິຄະລະຕານັງ ປະລິຄະລະຕານັງ ວັດຕານິ ມະລະນະກາເລ ມະລະນະກາເລ ອາສະມຸລະໂຫ ອາສະມຸລະໂຫ ສີລະທານັງ ອະລະຫັນໂຕ ໂຫມິ ອະລະຫັນໂຕ ໂຫມິ ນິບພານະປັດຈະໂຍ ໂຫຕຸ ປັດຈະໂຍ ໂຫຕຸ ນິບພານັງ ປະລະມັງ ສຸຂັງ ປະລະມັງ ສຸຂັງ ສຸຂີ ສຸຂີ ແກ່ຂ້າເຖີດ ສຸຂີ ສຸຂີ ແກ່ຂ້າເຖີດ ສາທຸ ສາທຸ. ອິມັດສະມິງ ອະລາມະເຂເຕ ອະລາມະເຂເຕ ທາເນນິ ອິມານິ ມະຍັງ ພັນເຕ ກະປາລຸກຂັງ ປະລິຄະລະຕານັງ ພິກຂຸສັງຄະສະ ໂອໂນຊະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ສະປະລິວາລານິ ປະຕິຄັນຫາຕຸ ອະມະຫາກັງ ທີຄະລະຕັງ ຫິຕາຍະ ສຸຂາຍະ. ພັນເຕ ຂ້າແຕ່ທ່ານພະພິກຂຸສົງທັງຫຼາຍຜູ້ຈະເລີນ ພວກມົກນ້ອຍທັງຫຼາຍ ຂໍນ້ອມຖວາຍ ຕົ້ນກາລະພຶກກັບເຄື່ອງປະລິວານທັງຫຼາຍເຫຼົ່ານີ້ ຂໍນ້ອມຖວາຍແກ່ພະພິກຂຸສົງ ຂໍພະພິກຂຸສົງຈົ່ງຮັບ ຮັບແລ້ວເພື່ອໃຫ້ເປັນປະໂຫຍດ ແລະ ຄວາມສຸກ ຄວາມຈະເລີນ ແກ່ພວກມົກຂ້ານ້ອຍທັງຫຼາຍ ຕະຫຼອດກາລະນານນັ້ນເຖີດ. ສາທຸ. ຍໍຂຶ້ນເລີຍເນາະ. ໄດ້ແລ້ວ ແບບນີ້ກໍໄດ້ເນາະ. ໄດ້ແລ້ວ. ໂດຍ ກະປາລຸກຂັງອະທິຖາມິ ສາທຸ ສາທຸ. ໄດ້ແລ້ວລູກຫຼານ. ໂດຍ. ກາເຍນະ ວາຈານະ ວະ ເຈຕະສະວາ ພຸດເທ ກຸກະມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫັນຕຸ ອັດຈາຍັນຕັງ ກາລັນຕະເລ ສະວະລິຕຸງ ວາ ພຸດເທ ກາເຍນະ ວາຈານະ ວະ ເຈຕະສະວາ ທຳເມ ກຸກະມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫັນຕຸ ອັດຈາຍັນຕັງ ກາລັນຕະເລ ສະວະລິຕຸງ ວາ ທຳເມ ກາເຍນະ ວາຈານະ ວະ ເຈຕະສະວາ ສັງເຂ ກຸກະມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນຫັນຕຸ ອັດຈາຍັນຕັງ ກາລັນຕະເລ ສະວະລິຕຸງ ວາ ສັງເຂ. ຊື່ເພິ່ນນີ້ບໍ່? ຊື່ເພິ່ນ ຊື່ເພິ່ນຕາມນີ້ກໍໄດ້ ແລ້ວພໍຈະອັນນັ້ນກໍ ເນາະ ໂດຍ ຜູ້ທີໜຶ່ງນີ້ກໍຂ້ານ້ອຍເອງ. ທ້າວຕຽງທອງ 2 ລ້ານກີບ 2 ລ້ານກີບເນາະ. ໂດຍ. ຜູ້ທີສອງເອື້ອຍຫຍັງ? ດຽວຂ້ານ້ອຍຂໍອ່ານກ່ອນກໍໄດ້. ອ່ານໂລດ. ຜູ້ທີໜຶ່ງນີ້ ຂ້ານ້ອຍເອງເນາະ ບ່າວຕຽງທອງນີ້ 2 ລ້ານກີບ. ຜູ້ທີສອງນີ້ກໍເປັນເອື້ອຍປານນີ ແມ່ວຽງຄຳ ສອງທ່ານເພິ່ນນີ້ 100 ດອນ 100 ດອນກໍປະມານ 2 ລ້ານກັບ 1 ແສນກີບ. ຜູ້ທີສາມນີ້ກໍແມ່ສາວະນີ 1000 ບາດ ກໍປະມານ 6 ແສນໜ້ອຍໆເນາະ. ແລ້ວກໍຜູ້ທີສີ່ນີ້ ຜູ້ພັນສານິດ ແລ້ວກໍຄຸນນາຍອ່ອນ 2000 ບາດ ກໍປະມານລ້ານ 2 ແສນກີບ. ແລ້ວກໍຜູ້ທີຫ້ານີ້ ແມ່ປານີ ສຸນດາລາ ແລ້ວກໍແມ່ຄຸນປະສົງ ສຸນດາລານີ້ 60 ດອນ ປະມານລ້ານ 2 ແສນກີບ ປະມານນີ້. ແຕ່ວ່າເພິ່ນ ຂ້ານ້ອຍ ໂດຍ ແນວໃດກໍຕາມ ມື້ອື່ນກໍຊິໄດ້ອ່ານຊື່ ໂດຍ ປະກາດໃຫ້ອອກຕົນຍາດໂຍມຮູ້ ໂດຍ ຢູ່ພຸ້ນຢູ່ພີ້ ມີໃຈສາຍສັດທາ ອຸປະໂມທະນາ ສ້າງພຸດທະສາສະໜາ ຄືສ້າງກຸຕິວິຫານເຮົານີ້ແຫຼະ. ໂດຍ ຍັງບໍ່ທັນສຳເລັດ. ອໍ ຕອນນີ້ກໍຍັງຢູ່ເນາະ. ຍັງບໍ່ຫຼາຍປານໃດດອກ. ໂດຍ ແລ້ວແຫຼະ ບາງ 70 ເປີເຊັນ. ໂອ້ ເຈົ້າ ເຈົ້າ ເຈົ້າ. ໜຶ່ງມາຍັງແຕ່ເພດານ ສອງມາກະໂລ ໂດຍ ສາມມາບານປະຕູ ແມ່ນສຳເລັດບັດນະ. ອໍ ເທົ່ານັ້ນດອກ ຍັງເທົ່ານີ້ແຫຼະ. ເຈົ້າ ເຈົ້າ ເຈົ້າ. ແນວໃດກໍຍາພໍ່ເອງເນາະ ກໍຂໍຂອບຄຸນ ຂໍຂອບອົກຂອບໃຈນຳລູກຫຼານ ທີ່ມີໃຈໃສສັດທາມາອຸປະໂມທະນາສ້າງວັດສ້າງວາ ສ້າງພຸດທະສາສະໜາຂອງເຮົາ. ຂໍອ້າງອີງເອົາຄຸນພະສີລັດຕະນະໄຕ ແລະ ສິ່ງສັກສິດຢູ່ໃນສາກົນນະໂລກນີ້ ຈົ່ງປົກປັກຮັກສາ ພໍ່ອອກແມ່ອອກຢູ່ໃສກໍແລ້ວແຕ່ ຂໍໃຫ້ມີແຕ່ອາຍຸ ວັນໂນ ສຸຂັງ ພະລັງ ສາທຸ. ສາທຸ. ກ່ອນ ຮັບພອນ. ຍະຖາ ປະລິວາຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະລະຍະໂທ ມະນີໂສຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອາຍັນຈະໂຄ ທັກຂິນະ ທິນນາ ສັງຄະວິສຸ ປະຕິດຖິຕາ ທີຄະລັດຕັງ ຫິຕາຍະ ທາທານະໂສ ອຸປະກັບປະຕິ ໂສ ຍາຕິທຳໂມ ຈະ ອາຍັນນິ ທັດສິໂຕ ເປຕານະ ປູຊາຈະ ກະຕາ ອຸຣາຣາ ພະລັນຈະ ພິກຂຸນາມານຸປະຕິນນັງ ຕຸມຫິ ປຸນຍັງ ປະສຸດທັງ ອະນາປາຄັນຕິ ສາທຸ. ເອຕັງ ທິບພະວະລັງ ສະມາທິຍາມິ ຫັນທະທານິ ມະຍັງ ພັນເຕ ອາວຸດສາມະ ພະຫຸກິດຈາມະຍັງ ພະຫຸກະລະນີຍາ ຍັດສາທານິ ຕຸມເຫ ກະລັງ ຍັດຖາ ສາທຸ ກໍເບິດເທົ່ານັ້ນແຫຼະ ຕັນໂລດ ສາມບາດ. ເອົາ ສາທຸເດີ ຂໍໃຫ້ບຸນຄຸນຂອງພະພຸດ ພະທຳ ພະເຈົ້າ ພະສົງ ສິ່ງສັກສິດສາກົນນະໂລກນີ້ ໄປປົກເກົ້າງຳຫົວໃຫ້ພວກເຈົ້າທັງຫຼາຍ ຜູ້ມີໃຈເຈດຕະນາສັດທາ ມາອຸປະໂມທະນາປະກອບສ່ວນນຳກະຕິວິຫານເຮົານີ້ເດີ ສາທຸ ໃຫ້ບຸນຄ້ຳນຳສູ່ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ມີສຸຂະພາບເຂັ້ມແຂງໝົດເດີ ສາທຸ ສາທຸ ໃຫ້ເປັນໄປງາມປົກເກົ້າງຳຫົວ ເບິດເທົ່ານັ້ນແຫຼະ. ໂດຍ ແລ້ວໃຫ້ທົ່ວ. ເອົາ ພີ່ນ້ອງເນາະ ຂອບໃຈລູກ ຫຼານ ຮຽບຮ້ອຍແລ້ວ ບັດນີ້ເນາະ ກໍໄດ້ຖວາຍເຂົ້າວັດເຂົ້າວາເປັນທີ່ຮຽບຮ້ອຍເນາະ. ຕອນນີ້ອັນນ່າ ມີແຕ່ອັນເຮັດກຸຕິນີ້ເນາະ ກຳລັງເຮັດ ກຳລັງອັນນັ້ນຢູ່ ພີ່ນ້ອງເອີຍ. ໂດຍ ກຳລັງກໍ່ສ້າງ. ເງິນທີ່ໄດ້ມື້ນີ້ກະມອບໃຫ້ໄປໃຫ້ຄ່າຊ່າງ. ເຈົ້າ ເຈົ້າ ເຈົ້າ. 10 ປາຍລ້ານເນາະ. ໂດຍ ຄ່າຊ່າງ. ມີແຕ່ວ່າໃຫ້ເພິ່ນມາເຮັດໃຫ້ກ່ອນເນາະ. ແລ້ວກໍເປັນໜີ້ເພິ່ນ ແລ້ວກໍໃຊ້ເພິ່ນນຳຫຼັງ. ໃຊ້ໄປນຳຫຼັງ. ໂດຍ ໂດຍ. ເກັບຕົ້ນໂຮມໃສ່ນຳ. ຄືວ່າອອກຕົນຍາດໂຍມມາບໍລິຈາກນີ້ກໍ ມັນໄດ້ແດ່ ມັນມອບໃຫ້ເຂົານຳແດ່ ໃຫ້ຄ່າຊ່າງນຳແດ່ນະ. ໂດຍ. ລູກຫຼານມາໜ້າມາໃນບັດ ໂດຍ ໂດຍ ໂດຍ. ໄວ້ເຮົາກໍເຖົ້າແກ່ປານນີ້ ລູກຫຼານເກີດໃໝ່ ຢ່າລຸນມາເຫັນຄວາມຈົບຄວາມງາມເດ້. ໂດຍ ໂດຍ ໂດຍ. ຄວາມດີ ອາຍຸສ່ຳນີ້ແຫຼະ ຊິພາກັນຢູ່ໄດ້ສ່ຳໃດ ແຕ່ວ່າຢາກເຮັດຢາກສ້າງໄວ້ແຫຼະ. ໂດຍ. ລູກຫຼານເກີດມາເດ້ຊັ້ນເນາະ. ໂດຍ. ກໍເຫັນ ໂດຍ ຄຸນງາມຄວາມດີ ເຫັນບ່ອນເຮັດບ່ອນສ້າງ. ໂດຍ. ເຮັດໃຫ້ພໍໃຈເຮັດຢູ່ ອາຍຸສ່ຳນີ້ກໍໄດ້ ຢາກໃຫ້ລູກຫຼານນັ້ນປະສົບກັບຄວາມຈົບຄວາມງາມ ຄືເດີນວັດວ່າລະ ຕະກີ້ມີແຕ່ຫຍ້າຂີ້ໝໍແຫ້ງ. ໂດຍ. ນັ່ງພັກນັ່ງເຊົາໃສ່ກໍບໍ່ໄດ້ ບາດນີ້ກະນີ້ແລ້ວ ເບິດບ້ານເຮົານີ້ແຫຼະ. ໂດຍ. ພໍ່ຜູ້ດຽວເດີວັດນີ້ ໃຜມາກໍມີຄວາມສະດວກ. ກຸຕິວິຫານວັດວາອາຮາມກໍມີບ່ອນຊົນບ່ອນເພິ່ງກໍດີ. ໂດຍ. ເຮັດໄວ້ຢູ່ ກໍບໍ່ເຮັດຫຍັງ ຕ້ອງສ້າງໄວ້ເພື່ອລູກເພື່ອຫຼານເຮົາເຖົ້າເຮົາແກ່ແລ້ວ. ໄວ້ເທົ່ານັ້ນ. ໂດຍ ໂດຍ ໂດຍ. ທີ່ມີໃຈສັດທາ ສາທຸ ໄດ້ບຸນຫຼາຍ ສຸຂະພາບເຂັ້ມແຂງລະ ເທວະເທວະດາໄປປົກ ໂດຍ ໂດຍ ເອີຍ ໂດຍ ໂດຍ ສົ່ງໄປປົກຄອບຄົວເດີ. ພີ່ນ້ອງ ໄປພີ່ນ້ອງເອີຍເນາະ ຖວາຍເປັນທີ່ຮຽບຮ້ອຍບາດນີ້. ໄປ ຍ່າງມາເບິ່ງກຸຕິໜ້ອຍໜຶ່ງ ໂຕທີ່ທາງຍາພໍ່ເພິ່ນກຳລັງສ້າງຢູ່ ເປັນກຸຕິອີກຫຼັງໜຶ່ງ ໄວ້ໃຫ້ກັບຄູບາພະສົງມາແຕ່ທິດທັງສີ່ ພີ່ນ້ອງເອີຍເນາະ ທີ່ມາບ້ານມາເມືອງມາພັກອາໄສນີ້ກະ ອັນນີ້ໄວ້ຮອງຮັບ ແຕ່ວ່າອັນນີ້ເປັນກຸຕິທີ່ຍາພໍ່ກັບຈົວນ້ອຍຢູ່ປັດຈຸບັນ ພີ່ນ້ອງເອີຍ. ນີ້ເປັນເຮັດກຸຕິໄວ້ຮອງຮັບພະສົງມາແຕ່ທິດທັງສີ່ ໄດ້ບຸນໄດ້ກຸສົນຫຼາຍເດ້ພີ່ນ້ອງເອີຍ. ເຮັດກຸຕິໃຫ້ພະສົງອົງເຈົ້າຢູ່ນີ້ ຕາມພະສຳມາສຳພຸດທະເຈົ້າເພິ່ນໄດ້ກ່າວໄວ້ເນາະ. ກະຍັງປູກະເບື້ອງທາສີ ແລ້ວກະບານປະຕູ ແລ້ວກະຕິດຝາບໍ ປະມານນີ້ແຫຼະ ທາງຍາພໍ່ເພິ່ນວ່າ ພີ່ນ້ອງເອີຍເນາະ. ກະນີ້ແຫຼະພີ່ນ້ອງເອີຍ ທາງບ່າວຕຽງກະອະນຸໂມທະນາເນາະ ນຳພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ແລ້ວກະເບິດສູ່ຜູ້ສູ່ຄົນທີ່ໄດ້ທຳບຸນຮ່ວມກັນກັບບ່າວຕຽງ ກໍຂໍໃຫ້ໄດ້ບຸນໄດ້ກຸສົນຫຼາຍໆເດີເນາະ. ທຸກຜູ້ທຸກຄົນກໍຂໍໃຫ້ຢູ່ດີມີແຮງ ບຸນຄ້ຳນຳສູ່ ບຸນຄ້ຳນຳສົ່ງເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກປະການເດີ. ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ແບມືມາຂໍໃຫ້ໄດ້ແກ້ວມະນີໂຊດ ໂທດຮ້າຍຢ່າໃຫ້ມາພານ ມານຮ້າຍຢ່າໃຫ້ມາບຽດ ແລະ ກິເລດຈັງໄລຢ່າໃຫ້ມີມາໃກ້. ບໍ່ວ່າຈະທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ສາທຸ ເບິດສູ່ຜູ້ສູ່ຄົນເນາະ. ໄປ ສຳລັບຄລິບນີ້ ບ່າວຕຽງຂໍຕົວເດີນທາງກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ບັດນີ້ສະບາຍດີເດີພີ່ນ້ອງເອີຍ. ໄປ ຖວາຍຮຽບຮ້ອຍ.